ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ. ດຳເນີນລາຍການໂດຍຂ້າພະເຈົ້າ ວັນນາລິນ ສຸລິວົງສັກ ພ້ອມດ້ວຍທ່ານ ສີປະເສີດ ແສນສະຫວັດ. ມື້ນີ້ທາງລາຍການຂອງພວກເຮົາຮູ້ສຶກດີໃຈຫຼາຍທີ່ວ່າໄດ້ມາຖ່າຍທຳລາຍການຢູ່ທີ່ສະພາປະຊາຊົນແຂວງອຸດົມໄຊ ໂດຍໄດ້ຮັບກຽດຈາກທ່ານ ຄຳດີ ວົງລ້ອມ ເຊິ່ງເພິ່ນເປັນປະທານສະພາປະຊາຊົນແຂວງອຸດົມໄຊ ໃຫ້ກຽດເຂົ້າຮ່ວມສົນທະນາມື້ນີ້. ສະບາຍດີທ່ານ. ສະບາຍດີ ສະບາຍດີ. ເຈົ້າ ຄືດັ່ງໄດ້ນຳສະເໜີໄປເບື້ອງຕົ້ນວ່າ ຕໍ່ທ່ານຜູ້ຊົມວ່າພວກເຮົາໄດ້ມາຖ່າຍທຳລາຍການຢູ່ທີ່ສະພາປະຊາຊົນແຂວງອຸດົມໄຊ. ສະນັ້ນຈຶ່ງຂໍໃຫ້ທ່ານເວົ້າເຖິງການເຄື່ອນໄຫວວຽກງານ ກໍຄືພາລະບົດບາດຂອງສະພາປະຊາຊົນແຂວງເຮົາມີຄືແນວໃດທ່ານ? ກະດັ່ງທີ່ບັນດາທ່ານຮັບຮູ້ດີແລ້ວວ່າ ສະພາປະຊາຊົນແຂວງອຸດົມໄຊພວກຂ້າພະເຈົ້າ ກະແມ່ນປະຕິບັດຕາມພາລະບົດບາດ ກະຄືກົດໝາຍວ່າດ້ວຍສະພາປະຊາຊົນແຂວງ ໂດຍສະເພາະແມ່ນໃນໄລຍະນັບແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ຂອງສະພາປະຊາຊົນແຂວງອຸດົມໄຊພວກຂ້າພະເຈົ້າ ມາຮອດປັດຈຸບັນນີ້ເນາະ ກະຖືວ່າພວກຂ້າພະເຈົ້າກະໄດ້ເອົາໃຈໃສ່ໃນການເຄື່ອນໄຫວຕາມສາມພາລະບົດບາດຂອງສະພາປະຊາຊົນຂັ້ນແຂວງເນາະ ເຊັ່ນວ່າ ພາລະບົດບາດດ້ານນິຕິກຳ ທີ່ວ່າໃນໄລຍະຜ່ານມາພວກຂ້າພະເຈົ້າກະໄດ້ຄົ້ນຄວ້າພິຈາລະນາຮັບຮອງເອົາຂໍ້ຕົກລົງຂອງທ່ານເຈົ້າແຂວງ ນັບແຕ່ກອງປະຊຸມສະໄໝສາມັນເທື່ອທີ 8 ທີ 9 ໄດ້ໜຶ່ງສະບັບເນາະ ແລ້ວກະລວມທັງໝົດ ນັບຕັ້ງແຕ່ກອງປະຊຸມສະໄໝສາມັນເທື່ອທີ 2 ຮອດເທື່ອທີ 9 ນີ້ແມ່ນລວມທັງໝົດ 32 ສະບັບ ເຈົ້າ ຂໍ້ຕົກລົງຂອງທ່ານເຈົ້າແຂວງເນາະ. ນອກຈາກນັ້ນ ສະມາຊິກສະພາແຫ່ງຊາດ ແລະກະສະມາຊິກສະພາປະຊາຊົນແຂວງ ພວກຂ້າພະເຈົ້າກະຍັງໄດ້ປະກອບຄຳຄິດຄຳເຫັນໃສ່ຮ່າງນິຕິກຳຂອງອົງການປົກຄອງແຂວງ ແລະກະຂອງກົດໝາຍທີ່ສະພາແຫ່ງຊາດ ກະຄືບັນດາກະຊວງໄດ້ສົ່ງມາໃຫ້ແຂວງເພື່ອຈັດການທາບທາມ ປະກອບຄຳຄິດຄຳເຫັນເນາະ ຖືວ່າລວມທັງໝົດມີຢູ່ 10 ກວ່າກົດໝາຍ ເຈົ້າ ແລະ ສອງ ແມ່ນດ້ານການຕົກລົງບັນຫາສຳຄັນພື້ນຖານຂອງແຂວງ ຖືວ່າໃນກອງປະຊຸມສະໄໝສາມັນແຕ່ລະຄັ້ງນັ້ນ ພວກຂ້າພະເຈົ້າກໍໄດ້ຄົ້ນຄວ້າພິຈາລະນາເພື່ອຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງ ໂດຍສະເພາະກໍໄດ້ອອກມະຕິຮັບຮອງເອົາບັນຫາພື້ນຖານສຳຄັນຂອງແຂວງຈຳນວນ 10 ກວ່າສະບັບ ເຈົ້າ ນະ. ອັນພົ້ນເດັ່ນນັ້ນຖືວ່າແຂວງພວກຂ້າພະເຈົ້າກໍແມ່ນແຂວງທຳອິດທີ່ໄດ້ດຳເນີນກອງປະຊຸມວິສາມັນຂອງສະພາປະຊາຊົນແຂວງ ເພື່ອຮັບຮອງເອົາກົງຈັກເນາະ ການຈັດຕັ້ງຂອງອົງການປົກຄອງແຂວງ ໂດຍສະເພາະແມ່ນການໂຮມບັນດາພະແນກການເນາະ ເຊັ່ນວ່າ ມີສີ່ພະແນກການທີ່ໄດ້ໂຮມເຂົ້າກັນ ເຈົ້າ ເນາະ ແບບອັນນ່າທີ່ວ່າທາງສູນກາງໄດ້ຈັດຕັ້ງປະຕິບັດຜ່ານມາແຫຼະ ເຈົ້າ ຖືວ່າແຂວງຂອງພວກຂ້າພະເຈົ້າກໍເປັນແຂວງທຳອິດເນາະ ທີ່ໄດ້ດຳເນີນກອງປະຊຸມວິສາມັນຂອງຕົນໃນທົ່ວປະເທດ ເຈົ້າ ເນາະ ແລະ ດ້ານການຕິດຕາມກວດການີ້ ພວກຂ້າພະເຈົ້າກໍຖືວ່າໄດ້ເອົາໃຈໃສ່ຢ່າງຕັ້ງໜ້າ ໂດຍສະເພາະແມ່ນການລົງຕິດຕາມກວດກາບັນດາຄຳຮ້ອງຄຳສະເໜີຂອງພົນລະເມືອງເນາະ ແລະກະຕິດຕາມກວດກາບັນດາໂຄງການກໍ່ສ້າງເນາະ ໂຄງການລົງທຶນຂອງລັດ ນັບທັງພາກລັດ ແລະ ພາກເອກະຊົນ ທີ່ວ່າມີຜົນກະທົບ ໂດຍສະເພາະແມ່ນດ້ານສິ່ງແວດລ້ອມບໍ ແລະ ການຊົດເຊີຍຜົນເສຍຫາຍຈາກໂຄງການພັດທະນາຕ່າງໆ ຂອງອັນນ່າ ພໍ່ແມ່ປະຊາຊົນເນາະ. ເຈົ້າ ນັ້ນພວກຂ້າພະເຈົ້າກໍໄດ້ຕັ້ງໜ້າເຄື່ອນໄຫວບັນຫາດັ່ງກ່າວເນາະ ເພື່ອຈະນຳສະເໜີຕໍ່ສະພາແຫ່ງຊາດໃນກອງປະຊຸມສະໄໝສາມັນແຕ່ລະຄັ້ງ ແລະ ກໍນຳສະເໜີຕໍ່ເບື້ອງອົງການປົກຄອງແຂວງ ໃຫ້ເອົາໃຈໃສ່ໃນການແກ້ໄຂບັນຫາຕ່າງໆ ທີ່ໄດ້ປະສົບພົບພໍ້ຜ່ານມາ ເຈົ້າ ຕາມຄຳຮ້ອງທຸກຂອງພົນລະເມືອງ. ເຈົ້າ. ຂ້າພະເຈົ້າຄິດວ່າຍັງມີບັນຫາໜຶ່ງ ຊຶ່ງວ່າຢາກໃຫ້ທ່ານ ເຈົ້າ ໄດ້ຮັບຊາບຕື່ມກ່ຽວກັບບັນຫາຕິດຕາມກວດກາ ເຈົ້າ ໂດຍສະເພາະແມ່ນທາງດ້ານນິຕິທຳ ຫຼືວ່າທາງດ້ານຍຸຕິທຳຫັ້ນນະ ຢູ່ແຂວງເຮົານີ້ມີບັນຫາບໍ່ ປາກົດການຫຍໍ້ທໍ້ ຂໍ້ຂັດແຍ່ງບໍ່ ຫຼືວ່າການດຳເນີນການຂອງເຈົ້າໜ້າທີ່ໃນໄລຍະຜ່ານມາ ເຫັນວ່າບໍ່ຖືກຕ້ອງສອດຄ່ອງ ຕ້ອງໄດ້ຮັບການຕິດຕາມກວດກາ ແລະ ຊຸກຍູ້ແກ້ໄຂ. ໂດຍປະຕິບັດຕາມພາລະບົດບາດນັ້ນ ໂດຍສະເພາະແມ່ນອັນນ່າ ຄະນະກຳມະການຍຸຕິທຳ ປ້ອງກັນຊາດ ປ້ອງກັນຄວາມສະຫງົບເນາະ ກໍຖືວ່າໄດ້ເອົາໃຈໃສ່ເຄື່ອນໄຫວຕາມພາລະບົດບາດເນາະ. ເຊິ່ງໄລຍະຜ່ານມານີ້ ນັບຕັ້ງແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ຜ່ານມານີ້ ທາງກຳມະການຍຸຕິທຳກໍໄດ້ຕ້ອນຮັບການເຂົ້າພົບຂອງພົນລະເມືອງ ເພື່ອໃຫ້ຄຳປຶກສາຫຼືທາງດ້ານກົດໝາຍເນາະ. ເຊິ່ງໃນໄລຍະຜ່ານມານີ້ກໍຖືວ່າໄດ້ມີພົນລະເມືອງເຂົ້າພົບນີ້ທັງໝົດ 17 ຄັ້ງ ມີ 21 ເທື່ອຄົນເນາະ. ແລະ ສະນັ້ນ ບັນດາທີ່ເຂົາເຈົ້າມາປຶກສາ ຫຼື ມາຮ້ອງຂໍຄວາມເປັນທຳນັ້ນ ຖືວ່າມີຢູ່ 11 ເລື່ອງເນາະ. ໃນນັ້ນກໍຖືວ່າເປັນ ໃນນັ້ນແມ່ນຄະດີອາຍານີ້ມີສອງເລື່ອງ ແລະ ຄະດີແພ່ງໜຶ່ງເລື່ອງ, ຄະດີບໍລິຫານນີ້ແປດເລື່ອງເນາະ. ຖືວ່າກໍສະແດງໃຫ້ເຫັນວ່າພົນລະເມືອງກໍບໍ່ພໍໃຈຕໍ່ການຕັດສິນ ຫຼືວ່າການປະຕິບັດຂອງເຈົ້າໜ້າທີ່ຂອງພວກເຮົາເຊັ່ນດຽວກັນ, ເພາະວ່າເຂົາເຈົ້າຈຶ່ງນຳເອົາຄຳຄິດຄຳເຫັນດັ່ງກ່າວມາປຶກສາຫາລືນຳກັບສະພາປະຊາຊົນແຂວງ, ໂດຍສະເພາະແມ່ນຄະນະກຳມະການຍຸຕິທຳ ປກສ ປກສ ນີ້ເນາະ. ຜ່ານມາກໍໄດ້ຕ້ອນຮັບພົນລະເມືອງຄືນັ້ນ. ພາຍຫຼັງທີ່ໄດ້ຮັບຄຳປຶກສາຫາລືແລ້ວ, ພວກຂ້າພະເຈົ້າກໍໄດ້ນຳເອົາຄຳຄິດຄຳເຫັນຂອງພົນລະເມືອງດັ່ງກ່າວ ຖືວ່າຮຽກອົງການທີ່ກ່ຽວຂ້ອງມາເພື່ອປຶກສາຫາລື, ພ້ອມກັນປຶກສາຫາລືຕໍ່ຄຳຄິດຄຳເຫັນຂອງພົນລະເມືອງທີ່ເຂົ້າມາຫາສະພານີ້ ເພື່ອໃຫ້ອົງການທີ່ກ່ຽວຂ້ອງນີ້ເປັນຜູ້ພິຈາລະນາແກ້ໄຂຕາມພາລະບົດບາດເນາະ. ນັ້ນດ້ານການນັ້ນນະ ບັນຫາທີ່ປະຊາຊົນຍັງ ພົນລະເມືອງທີ່ຍັງໃຫ້ຄວາມສົນໃຈນະ ເຈົ້າ. ແນ່ນອນ ການແກ້ໄຂຄຳຮ້ອງນີ້ມັນມີທັງຄຳຮ້ອງທີ່ວ່າແກ້ໄຂໄດ້ງ່າຍ ແລະກະຄຳຮ້ອງທີ່ມີຄວາມຫຍຸ້ງຍາກ ໃນການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຕໍ່ກັບບັນຫາ ຫຼືວ່າຄຳຮ້ອງທີ່ມີຄວາມຫຍຸ້ງຍາກ ເຮົາໄດ້ມີການແກ້ໄຂຮ່ວມກັນຄືແນວໃດທ່ານ? ເຈົ້າ. ຕໍ່ກັບບັນຫາທີ່ມີຄວາມຫຍຸ້ງຍາກຫັ້ນ ກະພວກຂ້າພະເຈົ້າກໍໄດ້ຮຽກພາກສ່ວນທີ່ກ່ຽວຂ້ອງມາ ເພື່ອພ້ອມກັນປຶກສາຫາລືເນາະ. ໂດຍສະເພາະໃນນາມສ່ວນຕົວຂ້າພະເຈົ້າກໍເປັນຜູ້ທີ່ຊີ້ນຳໃນຂົງເຂດປົກປ້ອງກົດໝາຍ ເຊັ່ນວ່າສານ, ໄອຍະການບໍ, ເຈົ້າໜ້າທີ່ສືບສວນສອບສວນ. ສະນັ້ນໃນ 6 ເດືອນ ຫຼືວ່າ 1 ປີນີ້ ພວກເຮົາຈະຈັດກອງປະຊຸມຮ່ວມກັບສີ່ພາກສ່ວນ ຈະມີເຈົ້າໜ້າທີ່ສືບສວນສອບສວນ, ມີອົງການໄອຍະການ, ມີສານ ແລະກະມີພະແນກຍຸຕິທຳ. ສະນັ້ນ ສີ່ພາກສ່ວນຫຼັກນີ້ແຫຼະ ໃນກໍລະນີວ່າມີຄຳຮ້ອງຄຳສະເໜີທີ່ມີຄວາມຫຍຸ້ງຍາກ ແມ່ນພວກເຮົາໄດ້ເຕົ້າໂຮມເອົາສີ່ພາກສ່ວນນີ້ ເພື່ອມາປຶກສາຫາລືຮ່ວມກັບສະພາປະຊາຊົນແຂວງເນາະ. ຖືວ່ານອກຈາກຄະດີທີ່ມີຄວາມຫຍຸ້ງຍາກແລ້ວ ກອງປະຊຸມສະໄໝສາມັນແຕ່ລະຄັ້ງກໍຍັງມີໂທລະສັບສາຍດ່ວນເນາະ, ກໍຍັງໂທມາຫາສະພານີ້ໃນກອງປະຊຸມ ບໍ່ແມ່ນວ່າ ບໍ່ ໃນກອງປະຊຸມສະໄໝສາມັນແຕ່ລະຄັ້ງຂອງສະພາແຫ່ງຊາດ ກໍຄືຂອງສະພາປະຊາຊົນແຂວງ. ເຈົ້າ. ສະນັ້ນມັນກໍມີສາຍພົວພັນ ມີກ່ຽວພັນກັນຄືແບບນັ້ນເນາະ. ພວກຂ້າພະເຈົ້າກໍຖືວ່າໄດ້ ສຳລັບໂທລະສັບສາຍດ່ວນນີ້ ພວກຂ້າພະເຈົ້າກໍໄດ້ເຮັດສະໂໜດນຳສົ່ງ ສົ່ງໃຫ້ແຕ່ລະພາກສ່ວນ ແລະກໍກຳນົດວັນເວລາໃຫ້ແຕ່ລະພາກສ່ວນຕ້ອງໄດ້ຕອບບັນຫາໂທລະສັບສາຍດ່ວນ ແລະກໍຕ້ອງໄດ້ແຈ້ງໃຫ້ສະພາປະຊາຊົນແຂວງຮັບຮູ້ນຳ. ອັນນີ້ກໍນອກຈາກບັນຫາເລື່ອງຄຳຮ້ອງທຸກຮ້ອງສະເໜີ ແລ້ວກໍຍັງມີໂທລະສັບສາຍດ່ວນບັນດາທ່ານ ໃນແຕ່ລະຄັ້ງກອງປະຊຸມສະໄໝສາມັນແຕ່ລະຄັ້ງຫັ້ນ. ເຈົ້າ. ຂ້າພະເຈົ້າຄິດວ່າການແກ້ໄຂຖືກຕ້ອງຕາມຄວາມຈິງໃນກົດໝາຍນີ້ ມັນອາດຈະແຕະຕ້ອງເຖິງເຈົ້າໜ້າທີ່ ຫຼື ພາກສ່ວນກ່ຽວຂ້ອງທີ່ມີການປະພຶດກະທຳທີ່ບໍ່ຖືກຕ້ອງຕາມລະບຽບກົດໝາຍນັ້ນ. ເຈົ້າ. ມັນຈະແຕະຕ້ອງເຖິງໜ້າທີ່ ເຖິງຄວາມຮັບຜິດຊອບຂອງບັນດາທ່ານເຫຼົ່ານັ້ນ. ເຈົ້າ. ບາງເທື່ອອາດຈະຖືກກ່າວເຕືອນ ຖືກສຶກສາອົບຮົມ, ບາງເທື່ອອາດຈະຖືກຮອດປົດຕຳແໜ່ງ. ຕໍ່ບັນຫານີ້ມີບໍ່ຢູ່ທ້ອງຖິ່ນຂອງພວກເຮົາ? ຢູ່ທ້ອງຖິ່ນພວກຂ້າພະເຈົ້າແທ້ ຕໍ່ບັນຫາດັ່ງກ່າວກະຖືວ່າກະມີເນາະ. ມີໃນສ່ວນຫຼາຍກະແມ່ນຢູ່ຂັ້ນເຈົ້າໜ້າທີ່ເນາະ, ໂດຍສະເພາະແມ່ນກ່ຽວກັບບັນຫາຢາເສບຕິດ ບັນຫາຫຍັງ ມີຮອດພະນັກງານທີ່ວ່າມີສ່ວນພົວພັນກັບບັນຫາດັ່ງກ່າວ. ເມື່ອຍຶດຂອງກາງໄດ້ແລ້ວ ຫຼືວ່າກັກຕົວຜູ້ກະທຳຜິດແລ້ວ ເຂົາເຈົ້າກໍຍັງມີການຊື້ຈ້າງຈອບອອຍ. ສະນັ້ນເຮັດໃຫ້ອັນນັ້ນນະ ເຈົ້າໜ້າທີ່ເຫຼົ່ານັ້ນກໍໄດ້ປ່ອຍໄປເນາະ ໂດຍວ່າຖືເອົາ ການຊື້ຈ້າງຈອບອອຍມັນເປັນຫຼັກຫັ້ນນະ. ສະນັ້ນ ເມື່ອພວກເຮົາຮັບຮູ້ຄືແນວນັ້ນເນາະ ທາງອົງການທີ່ກ່ຽວຂ້ອງກໍໄດ້ປະຕິບັດວິໄນໃນການຫຼາຍສົມຄວນເນາະ. ເຈົ້າ. ແຕ່ສ່ວນຫຼາຍກໍແມ່ນເລື່ອງເຈົ້າໜ້າທີ່ເຮົານີ້ ເຈົ້າ. ທີ່ພົວພັນກັບບັນຫາດັ່ງກ່າວ ມີໄລຍະຜ່ານມານີ້. ເຈົ້າ. ເຈົ້າ. ໃນການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງ ເວົ້າລວມ ເວົ້າສະເພາະແລ້ວ ຂໍໃຫ້ທ່ານສັງເກດວ່າ ໃນການປະຕິບັດວຽກງານຕົວຈິງ ມີຂໍ້ສະດວກ ຂໍ້ຫຍຸ້ງຍາກຄືແນວໃດທ່ານ? ເຈົ້າ. ໃນໄລຍະຜ່ານມານີ້ ການຈັດຕັ້ງປະຕິບັດຕາມສາມພາລະບົດບາດຂອງສະພາປະຊາຊົນແຂວງນັ້ນເນາະ ພວກຂ້າພະເຈົ້າກໍໄດ້ສັງເກດວ່າ ກໍມີດ້ານດີນີ້ກໍຫຼາຍເນາະ ໂດຍສະເພາະຂໍ້ສະດວກນີ້ກໍແມ່ນ ພວກເຮົາມີນິຕິກຳ ມີກົດໝາຍເນາະ ເປັນບ່ອນອີງເນາະ. ສອງມາ ທາງອົງການປົກຄອງກໍໄດ້ເອື້ອອຳນວຍຄວາມສະດວກ ໂດຍສະເພາະດ້ານງົບປະມານ ແລະ ກະພາຫະນະເນາະ. ອັນທີສາມນັ້ນ ຜູ້ມີສິດເລືອກຕັ້ງກໍໃຫ້ການຮ່ວມໄມ້ຮ່ວມມື ເວລາພວກເຮົາລົງເຜີຍແຜ່ຜົນສຳເລັດບໍ່ ລົງເຜີຍແຜ່ນິຕິກຳຕ່າງໆ ເຂົາເຈົ້າກໍໄດ້ເຕົ້າໂຮມ ຖືວ່າຖ້າທຽບໃສ່ອົງການອື່ນໆແລ້ວ ແມ່ນເຂົາເຈົ້າຈະສົນໃຈເລື່ອງສະພານີ້ຫຼາຍກວ່າອົງການອື່ນເນາະ ການເຕົ້າໂຮມພໍ່ແມ່ປະຊາຊົນ ຫຼືວ່າຜູ້ມີສິດເລືອກຕັ້ງຫັ້ນນະເນາະ. ສະນັ້ນ ແລະ ອັນທີສີ່ນີ້ ຜູ້ມີສິດເລືອກຕັ້ງນີ້ກໍໃຫ້ຄວາມສົນອົກສົນໃຈ ໂດຍສະເພາະແມ່ນແຜນພັດທະນາເສດຖະກິດສັງຄົມບໍ່ ຫຼືວ່າດ້ານກົດໝາຍຕ່າງໆເນາະ ເຂົາເຈົ້າກໍຮຽກຮ້ອງໃຫ້ພາກລັດຂອງພວກເຮົານີ້ແຫຼະ ໃຫ້ເພີ່ມທະວີໃນການລົງເຜີຍແຜ່ກົດໝາຍເນາະ ເພາະວ່າຜ່ານມານີ້ກໍມີກົດໝາຍ ພວກເຮົາກໍ ກອງປະຊຸມສະໄໝສາມັນແຕ່ລະຄັ້ງ ສະພາແຫ່ງຊາດກໍ ສະມາຊິກສະພາແຫ່ງຊາດກໍໄດ້ຮັບຮອງເອົາ ດຽວນີ້ກໍຮອດ 100 ກວ່າກົດໝາຍເນາະ. ເຈົ້າ. ແຕ່ວ່າກໍປະຊາຊົນກໍສະເໜີແລ້ວ ແຕ່ວ່າກໍຢາກຮູ້ຫັ້ນແຫຼະເນາະ. ແຕ່ພວກເຮົາກໍພົບຄວາມຫຍຸ້ງຍາກອັນໜຶ່ງກໍແມ່ນການລົງພົບປະຜູ້ມີສິດເລືອກຕັ້ງນີ້ນະ ສ່ວນຫຼາຍແລ້ວມັກຖືກໃນລະດູການຜະລິດເນາະ ການເຕົ້າໂຮມປະຊາຊົນນີ້ບໍ່ໄດ້ຫຼາຍ ເຈົ້າ ພໍເທົ່າໃດເນາະ. ອັນສອງມາກໍດ້ານງົບປະມານ ວັດຖຸອຸປະກອນຮັບໃຊ້ນີ້ແຫຼະ ຖືວ່າຍັງຈຳກັດຫຼາຍເນາະ. ແທນທີ່ວ່າພວກເຮົາຈະລົງເຂດຫ່າງໄກສອກຫຼີກໃຫ້ໄດ້ຫຼາຍທີ່ສຸດ ແຕ່ຍ້ອນງົບປະມານນີ້ບໍ່ພຽງພໍ. ສະນັ້ນກໍຍັງມີຫາງສຽງປະຊາຊົນວ່າ ຍາມສະໝັກນີ້ກໍຄືວ່າເຫັນໜ້າເຫັນຕາ ບາດຮັບສະໝັກໄດ້ເລືອກແລ້ວ ບັດຄືວ່າຫາຍໜ້າຫາຍຕາ ຍັງມີຫາງສຽງ. ອັນທີສາມນີ້ ກ່ຽວກັບການແກ້ໄຂຄຳຮ້ອງຂໍຄວາມເປັນທຳຂອງພົນລະເມືອງ ຜູ້ທີ່ຮ້ອງຂໍເຖິງສະພາປະຊາຊົນນີ້ ກໍຍັງຊັກຊ້າເນາະ ຍ້ອນວ່າພົວພັນກັບຫຼາຍອົງການ. ສະນັ້ນກໍພໍ່ແມ່ປະຊາຊົນເຮົາກໍ ເຂົາເຈົ້າກໍເຂົ້າໃຈດີ ຄັນວ່າຮອດສະພາແລ້ວ ເຂົາເຈົ້າເຖິງວ່າໄດ້ບໍ່ໄດ້ ເຂົາເຈົ້າກໍດີໃຈ ມີຄວາມໝັ້ນໃຈເນາະ ມີຄວາມໝັ້ນໃຈ ເຊື່ອໝັ້ນສະພາຫຼາຍຂຶ້ນ. ແຕ່ວ່າພວກເຮົາພັດນັ້ນ ການຕອບຄຳຊັກຖາມ ຂໍ້ຂ້ອງໃຈບໍ ຫຼືວ່າຄຳຮ້ອງຂໍຄວາມເປັນທຳຂອງເຂົາເຈົ້ານີ້ ກໍຍັງຊັກຊ້າແດ່ ກໍຍ້ອນພົວພັນກັບຫຼາຍພາກສ່ວນ ເຈົ້າ ເນາະ. ເຖິງວ່າສະພາເຮົາຢາກເນັ້ນໃຫ້ກຳນົດໃຫ້ບໍ່ໃຫ້ກາຍ 15 ວັນ ແຕ່ມາເບິ່ງແລ້ວອົງການກ່ຽວຂ້ອງກໍໄດ້ແກ່ຍາວໄປເປັນເດືອນ ເດືອນກວ່ານະ. ກໍຍ້ອນວ່າມັນບາງອັນບາງດ້ານກໍມີຄວາມຫຍຸ້ງຍາກ ຕ້ອງໄດ້ກັບເກັບກຳຂໍ້ມູນ ເຈົ້າ ໃຫ້ຊັດເຈນ ໃຫ້ລະອຽດຕື່ມຫັ້ນນະເນາະ. ສະນັ້ນກໍມີຄວາມຫຍຸ້ງຍາກບາງດ້ານຄືນັ້ນ ຜ່ານການເຄື່ອນໄຫວ. ເຈົ້າ ແລະ ມາຮອດທ້າຍລາຍການ ຂໍໃຫ້ທ່ານໄດ້ຝາກຄຳຄິດຄຳເຫັນໄປເຖິງບັນດາທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມລາຍການຢູ່ຂະນະນີ້. ເຈົ້າ ຂໍຖືໂອກາດນີ້ຮຽກຮ້ອງມາຍັງພໍ່ແມ່ປະຊາຊົນບັນດາເຜົ່າ ຂໍໃຫ້ຕັ້ງໜ້າປະຕິບັດຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດເນາະ ແລະ ສິ່ງໃດທີ່ວ່າຜູ້ມີສິດເລືອກຕັ້ງໃຫ້ຄວາມສົນໃຈ ກະສະພາປະຊາຊົນແຂວງພ້ອມແລ້ວທີ່ຈະຮັບເອົາຄຳສົນໃຈ ຫຼືວ່າຂໍ້ສະເໜີ ເພື່ອຈະນຳໄປສົມທົບກັບອົງການທີ່ກ່ຽວຂ້ອງເນາະ ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ພໍ່ແມ່ພີ່ນ້ອງ ກໍຄືຜູ້ມີສິດເລືອກຕັ້ງໃນທົ່ວປະເທດເນາະ ແລະ ອີກເທື່ອໜຶ່ງ ອີກບໍ່ດົນນີ້ ໃນປີ 2026 ພວກເຮົາກໍກະກຽມ ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະກະສະພາປະຊາຊົນແຂວງຊຸດທີ 3 ເນາະ. ກະຂໍໃຫ້ພໍ່ແມ່ພີ່ນ້ອງ ແລະ ຜູ້ທີ່ໄດ້ຮັບຊົມລາຍການໃນຄັ້ງນີ້ ກະໃຫ້ພ້ອມກັນກະກຽມເນາະ ໃຊ້ສິດປະຊາທິປະໄຕຂອງຕົນ ແລະ ເພື່ອເລືອກຕັ້ງເອົາສະມາຊິກສະພາແຫ່ງຊາດ ກະຄືສະມາຊິກສະພາປະຊາຊົນແຂວງໃນປີ 2026 ທີ່ຈະມາເຖິງນີ້. ທ່ານຜູ້ຊົມ, ສະມາຊິກສະພາໃນນາມເປັນຕົວແທນໃຫ້ແກ່ປະຊາຊົນລາວບັນດາເຜົ່າ ແມ່ນປະຕິບັດຕາມພາລະບົດບາດທີ່ໄດ້ກຳນົດໄວ້ໃນກົດໝາຍ. ຕາງໜ້າໃຫ້ລາຍການກົດໝາຍເພື່ອປະຊາຊົນ ຕ້ອງຂໍຂອບໃຈນຳທ່ານ ຄຳດີ ວົງລ້ອມ ທີ່ໃຫ້ກຽດເຂົ້າຮ່ວມສົນທະນາມື້ນີ້. ເຈົ້າ ຂໍຂອບໃຈ. ເຈົ້າ ຂໍຂອບໃຈ. ເຈົ້າ ຂໍຂອບໃຈ. ຖືໂອກາດນີ້ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ເກີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນປະກັນດ້ວຍກຽດສັກສີ.